ສະບາຍດີທຸກຄົນ ສະບາຍດີ. ມື້ນີ້ຫຼ້ານ້ອຍຈະພາທຸກຄົນໄປທ່ຽວບ້ານຫ້ອມໃຕ້ເນາະ ເມືອງຫາດຊາຍຟອງ ທີ່ວ່າກົງກັນຂ້າມກັບຈັງຫວັດໜອງຄາຍເນາະ ຂອງປະເທດໄທເນາະ. ອັນນີ້ແມ່ນຢູ່ນະຄອນຫຼວງວຽງຈັນ ຢູ່ເມືອງຫາດຊາຍຟອງເນາະທຸກຄົນເນາະ. ຫຼ້ານ້ອຍຈະພາທຸກຄົນໄປທ່ຽວວັດປູ່ສີສຸດໂທ ປູ່ສີສັດຕະນາກເນາະ ເປັນພະຍານາກຮູບປັ້ນທີ່ວ່າເພິ່ນປັ້ນເປັນຮູບອົງໃຫຍ່ໆ. ຫຼ້ານ້ອຍກໍບໍ່ເຄີຍເຫັນຈັກເທື່ອ. ອັນນີ້ຫຼ້ານ້ອຍມາກັບທີມງານເນາະ ເພາະວ່າຫຼ້ານ້ອຍບໍ່ເຄີຍມາຈັກເທື່ອ ເຫັນແຕ່ຢູ່ໃນເຟສບຸກ ຫຼືວ່າເຫັນແຕ່ຄົນອື່ນເອົາລົງເນາະທຸກຄົນເນາະ. ບັນຍາກາດຈະເປັນແນວໃດ ໄປຮັບຊົມນຳກັນເດີທຸກຄົນ. ໄປກາບປູ່ນຳກັນເນາະ. ເບິ່ງ ວັດທົ່ງທາດ ວັດພະຍານາກ ວັດວັງພະຍານາກ. ປ້າ ໄປທຸກຄົນ ໄປຮັບຊົມກັບຫຼ້ານ້ອຍ. ຫຼ້ານ້ອຍກໍບໍ່ໄດ້ເຄີຍມາຈັກເທື່ອ ເຄີຍເຫັນແຕ່ໃນອິນເຕີເນັດ ເຫັນແຕ່ໃນຮູບທີ່ເຂົາເຈົ້າເອົາລົງເນາະ. ໂອ້ ເພິ່ນມີມັດແຂນນຳອີກທຸກຄົນ ເພິ່ນມີມັດແຂນ ບ່ອນຄູບາເພິ່ນມັດແຂນໃຫ້. ຫຼ້ານ້ອຍກໍມຸ່ງໜ້າໄປເບິ່ງ. ໂອ້ ເຫັນແລ້ວ ບໍ່ເຄີຍມາຈັກເທື່ອ. ມາເດີທຸກຄົນ ມາກາບໄຫວ້ພະຍານາກ ຢູ່ວັດທົ່ງທາດ ເມືອງຫາດຊາຍຟອງ ທີ່ກົງກັນຂ້າມກັບໜອງຄາຍ ຈັງຫວັດໜອງຄາຍເນາະທຸກຄົນເນາະ. ວັດພະຍານາກ. ໂອ້ ອົງປູ່ສີສຸດໂທນາຄະລາດ ອົງປູ່ສີສຸດໂທນາຄະລາດທຸກຄົນ. ອົງປູ່ສີສຸດໂທ. ອັນນີ້ ອົງປູ່ສີສັດຕະນາຄະລາດ ອົງປູ່ສີສັດຕະນາກ. ອັນນີ້ອົງປູ່ສີສຸດໂທ. ປ້າ ຫຼ້ານ້ອຍບໍ່ເຄີຍມາໄຫວ້ຈັກເທື່ອ. ສາທຸ ສາທຸ ໃຫ້ຄ້ຳຄູນລູກເຕົ້າ ໃຫ້ຢູທູບລູກເຕົ້າປັງໆເຮັງໆເດີເນາະ. ໂອ້ ແມ່ນ້ຳຂອງ ເປັນອົງໃຫຍ່ແທ້ໃຫຍ່ວ່າ. ຫຼ້ານ້ອຍເຫັນແຕ່ທຳອິດ ເຫັນແຕ່ໃນຢູທູບ ແລ້ວກໍໃນຮູບທີ່ເຂົາເຈົ້າເອົາລົງເຟສບຸກເນາະ. ຫຼ້ານ້ອຍບໍ່ເຄີຍມາຈັກເທື່ອເດນີ້ທຸກຄົນ. ປ້າ ສາທຸ ສາທຸ ໃຫ້ຫ້າວໃຫ້ຫັນ ໃຫ້ຢູ່ດີມີແຮງເດີ. ລຳຕົວພະຍານາກ ແມ່ນ້ຳໂຂງ. ໂອ້ ເຂົາເຈົ້າມີບ່ອນໃຫ້ເກືອປາອີກ. ໂອ້ ພະຍານາກ. ອໍ ບ່ອນເຂົາເຈົ້າຊື້ຫົວອາຫານປາ ຖົງລະ 5000 ກີບ. ໃສ່ ປ້າ ປາ ປ່ອຍປາ. ໂອ້ ປາເຂົາກໍເກັບເອົາມາ ມັນມີເກາະທາງແສງຫ້ອງນະ. ຮະ? ວັດ ໂອ້ ວັດປາບຶກ ອັນນັ້ນ ວັດປາໝຶກ ວັດປາບຶກ ວັດປາບຶກ. ໂອ້ ຢູ່ນັ້ນກໍຫຼາຍເດ້ ບ່ອນເຮົາໄປມື້ນັ້ນຫັ້ນນະ. ປ້າ ອ້າຍ ໂອ້ ມັນຄືຊິອີ່ມແຮງເນາະ. ມີເກືອຕະຫຼອດ. ຂົາປ່ອຍປາ ປ່ອຍແລ້ວເອົາມາຄືນຄືເກົ່າ. ຊິມດູ ແຊບບໍ່? ທົດລອງເບິ່ງດູ ທົດລອງເບິ່ງ ຖ່າຍເລີຍ. ໂອ້ຍ ຫອມດີ. ເຢ້ ຄາວບໍ່ຄາວ? ລອງເບິ່ງ ລອງເບິ່ງ. ລະວັງເດີ ຕົກນ້ຳຫັ້ນເດ້ ມື່ນນະ. ເຂົາເອົາມາປ່ອຍອັນນັ້ນນະ ແມ່ນບໍ່? ເອີ ເຂົາເອົາມາປ່ອຍ. ເອີ ມັນກໍບໍ່ໄປໃສ ມັນຢູ່ແຖວນີ້ແຫຼະ. ເອີ ໂອ້ ແທ້ ເອົາປານ້ອຍມາປ່ອຍເນາະ ນ້ຳໃຫຍ່ເນາະ ມັນບໍ່ຮູ້ໄປເນາະ. ປາເຫັນບໍ່? ປວດ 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 ປວດເລີຍປານະ. ປາອ້າຍ ມຶງແມ່ ຫຼາຍໆ. ຫຼຽວມອງຝັ່ງໂຂງ. ບ້ຽວ ຮ້ອງເພງແມ່. ບ້ຽວ ຮ້ອງເພງ ຫຼຽວມອງຝັ່ງໂຂງ ສຸດທ້າຍນາທີ. ໂອ້ ມີເຮືອຫຼາຍໆ ເຂົາເຈົ້າມາຈອດນະ. ອົງປູ່ສີສຸດໂທກັບອົງປູ່ສີສັດຕະນາກ. ຜູ້ໃດເນາະມີໄອເດຍມາເຮັດນີ້ເນາະ? ເຂົາເຈົ້າຕ້ອງມີທີ່ມາແລ້ວເນາະ. ບໍ່ໄດ້ເບິ່ງອັນໂບຣຊົວເຂົາ ເຂົາຈະຂຽນແບບໃດ? ປ້າ ເຂົາເຈົ້າເອົາປານ້ອຍມາປ່ອຍທຸກຄົນ. ໂອ້ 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 ຕົວບັກໃຫຍ່ ປາໂທ້ ປາ. ປາໂທ້ ຕົວບັກໃຫຍ່ເລີຍ. ເຈົ້າມາປ່ອຍປາ. ລະວັງມື່ນເດີ. ກາຍເນາະ ຍ່າງລົງເລີຍ. ເຊ ເຊ. ປາຫຍັງວະ? ປາຂາວ. ພວກປານະ ປາສະຫວາຍນະເນາະ. ເອີ ປາທາງນັ້ນນ້ຳແຫ້ງຫຼາຍເນາະ. ເປັນດອນເດີ. ເອີ ລງຝັ່ງລາວຕິ ຝັ່ງລາວຢູ່ ຝັ່ງລາວຢູ່. ມັນໂຄ້ງຝັ່ງນັ້ນອີກອັນໜຶ່ງຫວາ ແລວໜຶ່ງຫວາ ສອງແລວແມ່ນບໍ່? ໂອ້ ສອງແລວຫວາ ໄອ້ບຽວ ໂຄ້ງໄປພຸ້ນ. ຮະ ດອນຫວານີ້ ແຕ່ວ່າຢູ່ຫັ້ນມີເຮືອນເດ້ແມ່ນບໍ່? ດອນ ເນາະ ດອນນະ ຢູ່ອັນນັ້ນພຸ້ນ. ຮະ ຢູ່ວັດຖ້ຳພາພຸ້ນນະ ແນມເຫັນວັດເລີຍ ແມ່ນບໍ່? ແນມເຫັນວັດຝັ່ງນັ້ນແມ່ນບໍ່? ແມ່ນ ວັດຫຍັງ ເຄີຍຂ້າມໄປຢູ່ ວ່າເປັນດອນເຄິ່ງກາງນີ້ເນາະ. ເນາະ ນ້ຳແຫ້ງເນາະ ແມ່ນຕິນະ ຂອນໄມ້ ບໍ່ແມ່ນຕິ. ຢູ່ນີ້ຕົວະ ເຂົາເວົ້າຫັ້ນນະ ໄອ້ບຽວເນາະ ທີ່ເຫັນຫັ້ນເນາະ. ໄປ. ຫຼວງປູ່ສີສຸດໂທ ສີສຸດຕະນາກ. ເກັດພະຍານາກ ເກັດພະຍານາກ ເກັດອົງປູ່. ປາໂທ້ ປາໂທ້ ຂຶ້ນຂັ້ນໄດ. ບັນຍາກາດຈະເປັນແບບນີ້. ບັນຍາກາດ ແຕ່ວ່າແດດຮ້ອນຫຼາຍ ອາກາດຮ້ອນຫຼາຍ. ສະຖານທີ່ສຽງຊີ ມີຄ້ອງຕີ ມີທີ່ຄູບາອາຈານເພິ່ນມັດແຂນ. ໄປ ເຮົາໄປບ່ອນທາດພຸ້ນໄປ. ເອີ ເດ້ ໄປບ່ອນທາດນີ້ງາມໆນະ ເດ້. ເອີ ບ່ອນເຂົາເຈົ້າມັກຖ່າຍຮູບນີ້ເນາະ. ໂອ້ ເຂົາຖ່າຍປາຕິຫານຫວາ ເປັນແນວໃດ? ອັນນີ້ກໍຈະເປັນທາດໜຶ່ງທີ່ຢູ່ໃນວັດທົ່ງທາດຄືກັນເນາະ, ວັດທີ່ພະຍານາກ ທີ່ມີຮູບປັ້ນພະຍານາກໃຫຍ່. ງາມແທ້ງາມວ່າ ສີເຫຼືອງຄຳເອີ່ມເຕີມ. ໂອ້ ເຂົາເຈົ້າມັດໃສ່ຕິເອື້ອຍ? ເຂົາເຈົ້າມັດແບ້ໃສ່ນີ້ຕິບໍ? ມັນຄືຂຶ້ນໄປພຸ້ນ. ເອົາ ແບ້ຄື ແບ້ຂຶ້ນໄປນົບເພິ່ນຫວາ ຫຼືຈັ່ງໃດ? ເດ້ ມີສາຍມັດອີກ. ອ້າວ ແບ້ ອ້າວ ຊິອອກເລກຫວາ? ຊິອອກເລກແບ້ຫວາ? ສູງ ເຫັນຫຼາຍຄົນມາຖ່າຍຮູບນີ້ຕອນ ສີເຫຼືອງຄຳງາມແທ້ງາມວ່າ. ດຽວລານ້ອຍຊິພາທຸກຄົນຍ່າງອ້ອມເບິ່ງ ເບິ່ງສິລະປະ. ລານ້ອຍກໍບໍ່ເຄີຍມາຈັກເທື່ອ ໄດ້ຍິນແຕ່ອັນເຂົາເຈົ້າເວົ້າເນາະ ມັນເປັນວັດທົ່ງທາດ ອັນນີ້ວັດທີ່ວ່າເຂົາເຈົ້າສ້າງຮູບປັ້ນພະຍານາກ ປູ່ສີສຸດໂທກັບປູ່ສີສັດຕະນາກຂຶ້ນ. ຫຼາຍຄົນມາຂໍພອນ ມາຂໍໂຊກຂໍລາບ ຂໍໃຫ້ຢູ່ເຢັນເປັນສຸກ ໃຫ້ສຸຂະພາບແຂງແຮງ ໃຫ້ປະສົບຜົນສຳເລັດໃນໜ້າທີ່ການງານເນາະ. ຫຼາຍຄົນມາຂໍ ແຕ່ລານ້ອຍ ຂໍໃຫ້ສຸຂະພາບແຂງແຮງ ໃຫ້ປະສົບຜົນສຳເລັດໃນໜ້າທີ່ການງານ ແລ້ວກໍຂໍໃຫ້ຢູທູບດັງໆ ປັງໆ ໃຫ້ເປັນຄລິບປັງໆ ໃຫ້ເດີ ຄລິບນີ້ເນາະ. ຜູ້ໃດເບິ່ງແລ້ວກໍກົດໄລກົດແຊ ເອົາບຸນນຳກັນທຸກຄົນ ກົດໄລກົດແຊ ຂໍໃຫ້ພະຍານາກຄຸ້ມຄອງ ຂໍໃຫ້ມີໂຊກມີລາບ ບຸນກຸສົນ ຈົ່ງລ່ຳຈົ່ງລວຍ ຈົ່ງມີເງິນຄຳຫຼາຍໆ ເງິນຄຳໄຫຼມາເທມາ ສາທຸ ສາທຸ. ນອກນີ້ກໍຍັງມີດອກໄມ້. ໂອ້ຍ ອັນນີ້ດອກອີ່ຫຍັງອັນນີ້? ດອກໄມ້ພະພຸດທະເຈົ້າອັນນີ້ເນາະ ທຸກຄົນເນາະ ອັນນີ້. ອໍ ດອກຫຼາຍຢູ່ເດ້ ລານ້ອຍເຫັນຢູ່ວັດສີເມືອງຫຼາຍໆ ຕົ້ນອັນນີ້. ແລະ ທ້າຍນີ້ລານ້ອຍກໍຈົບຄລິບວິດີໂອນີ້ ຄລິບນີ້ໄວ້ພຽງເທົ່ານີ້ເນາະທຸກຄົນເນາະ. ຂອບອົກຂອບໃຈທີ່ວ່າຕິດຕາມຮັບຊົມ ແລ້ວກໍເປັນກຳລັງໃຈໃຫ້ລານ້ອຍ ແລ້ວກໍຝາກກົດໄລ ກົດແຊ ກົດຊັບສະໄຄຣບ໌ ເປັນກຳລັງໃຈໃຫ້ລານ້ອຍສາວຊຽງຂວາງແດ່ເດີເນາະ. ແລ້ວກໍຂໍໃຫ້ພະຍານາກຄຸ້ມຄອງ ເທວະດາຮັກສາ ແລ້ວກໍໃຫ້ທຸກຄົນຈົ່ງມີໂຊກລາບ ລ່ຳລວຍ ປະສົບຜົນສຳເລັດໃນໜ້າທີ່ການງານ ໃຫ້ຮັ່ງໃຫ້ມີທຸກຄົນເລີຍເດີທຸກຄົນເດີ. ອັນນີ້ຈະເປັນ ຂໍໃຫ້ ບາຍບາຍ ແລ້ວພົບກັນອີພີໃໝ່ທຸກຄົນ.